ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນຄືເກົ່າເດີ. ພົບພໍ້ກັບຊ່ອງແມ່ນ້ອງເດືອນອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ມື້ນີ້ໄປໝາກພີ່ນ້ອງເອີຍ ມີເລື່ອງຊິເວົ້າສູ່ຟັງເນາະພີ່ນ້ອງ. ມື້ນີ້ກໍຄືໄດ້ມື້ນັດໝາຍກັບບ້ານແລ້ວພີ່ນ້ອງເອີຍ ລ່າສຸດເນາະ. ຊິໄດ້ຢູ່ເກົາຫຼີອີກຈັກມື້ຈັກມື້ກໍຮູ້ແລ້ວພີ່ນ້ອງເອີຍ. ຈັກເປັນຫວັດແດ່ຈັກໜ້ອຍພີ່ນ້ອງເອີຍ ພໍ່ນ້ອງເດືອນກໍໄດ້ຕື່ນແຕ່ເຊົ້າແຕ່ເດິກເນາະ ແຕ່ລະມື້. ມື້ເຊົ້ານີ້ກໍຕັ້ງແຕ່ຕີ 4 ພີ່ນ້ອງເອີຍ ລຸກໄປເຮັດງານຕີ 4 ນີ້ ສາມມື້ສີ່ມື້ແລ້ວພີ່ນ້ອງ. ແບບວ່າເລັ່ງຟ້າວໃຫ້ມັນແລ້ວເນາະ ຟ້າວໃຫ້ມັນແລ້ວກໍແມ່ນຟ້າວເຮັດແຕ່ເຊົ້າພີ່ນ້ອງເອີຍ ເພາະວ່າກາງເວັນແລ້ວມາແລ້ວມັນແດດມັນຮ້ອນນັ້ນແຫຼະພີ່ນ້ອງ ມັນຮ້ອນມັນຫຍັງແລ້ວເຮັດບໍ່ໄດ້. ບັດນີ້ເພິ່ນໃຫ້ເຮັດແຕ່ເຊົ້າ ເອົ້າ ພີ່ນ້ອງເອີຍ ເຮັດແຕ່ເຊົ້າ 8 ໂມງ 9 ໂມງ ແລ້ວກໍເລີກ ຕອນແລງກໍນອນ ບໍ່ໄດ້ເຮັດຫຍັງເນາະ. ນອນຫຼາຍກໍຈົນປວດຫົວ ຈົນໄດ້ກິນຢາມື້ຄືນນີ້ກໍໄດ້. ໄດ້ມື້ກັບແລ້ວພີ່ນ້ອງເນາະ ລ່າສຸດເນາະ ຮູ້ມື້ກັບຫວ່າງອັນ ມາແຕ່ໄປຊື້ຂອງຢູ່ໝາກພີ່ນ້ອງເອີຍ. ດຽວພໍ່ນ້ອງເດືອນຊິເວົ້າສູ່ຟັງເນາະ ກັບວັນທີໃດພີ່ນ້ອງເອີຍ. ແຕ່ວ່າກ່ອນຊິໄປເວົ້າມື້ກັບສູ່ຟັງພີ່ນ້ອງ ລ່າສຸດເນາະ ມື້ເຊົ້ານີ້ໄປຊື້ຂອງເບິດ 50,000 ວອນພີ່ນ້ອງເອີຍເນາະ. ຂອງ 50,000 ວອນນີ້ໄດ້ຫຍັງແດ່ພີ່ນ້ອງເນາະ ພໍ່ນ້ອງເດືອນຊິມາຣີວິວຄ່າອັນກິນຢູ່ຂອງພໍ່ນ້ອງເດືອນແຕ່ລະເດືອນເນາະພີ່ນ້ອງເນາະ ຫຼືວ່າຄ່າກິນຢູ່ຄ່າຄອງຊີບຢູ່ເກົາຫຼີວ່າຊັ້ນຊະ ວ່າເດືອນໜຶ່ງນີ້ຊິປະມານເທົ່າໃດເນາະພີ່ນ້ອງ. ຫຼາຍຄົນກໍທັນໄດ້ຮູ້ເນາະ. ອັນນີ້ຖືວ່າປະຢັດສຸດໆແລ້ວໄດ໋ນີ້ພີ່ນ້ອງເອີຍເນາະ. ພໍ່ນ້ອງເດືອນບໍ່ຄ່ອຍໄດ້ໄປໝາກ ແບບວ່າເດືອນໜຶ່ງໄປບໍ່ເກີນສາມເທື່ອພີ່ນ້ອງເອີຍ ເດືອນໜຶ່ງເນາະ. ເທື່ອໜຶ່ງກໍຊິເບິດໝ່ອງ 50,000 60,000 70,000 ປະມານນີ້ເນາະ ສອງຄົນໄດ໋ນີ້ພີ່ນ້ອງເອີຍ. ໄດ້ຫຍັງແດ່ເນາະ ອັນດັບແລກເຮົາກໍຕ້ອງຫາທີ່ແບບວ່າອາຫານໃຫ້ມັນຄົບຫ້າໝູ່ຫັ້ນແຫຼະພີ່ນ້ອງເອີຍ ກິນແບບໃຫ້ມີເຫື່ອມີແຮງເຮັດງານເນາະ. ໜຶ່ງ ຜັກພີ່ນ້ອງເອີຍເນາະ ຜັກກະຫຼ່ຳ ຜັກກະຫຼ່ຳຫໍ່ ຫຼືວ່າເຂົາເອີ້ນຜັກຫຍັງນີ້ພີ່ນ້ອງເນາະ. ສຳລັບພໍ່ນ້ອງເດືອນເອີ້ນຜັກກະຫຼ່ຳຫໍ່ເນາະ ຜັກກາດຫໍ່ ຜັກກະຫຼ່ຳຫໍ່ແຫຼະພີ່ນ້ອງເອີຍ. ລາຄາກໍຊິປະມານ 2,900 3,000 ເນາະ ຕີໄປ 3,000 ວອນພີ່ນ້ອງເອີຍເນາະ. 3,000 ວອນກໍປະມານ 45,000 ກີບພີ່ນ້ອງເອີຍ. 1,000 ຕໍ່ 15,000 3,000 ວອນພີ່ນ້ອງ. ນີ້ 3,600 ພີ່ນ້ອງ ມະເຂືອເທດເນາະ ມະເຂືອເລັ່ນພີ່ນ້ອງເອີຍ. ບ້ານພໍ່ນ້ອງເດືອນເອີ້ນໝາກເລັ່ນເນາະ ຝັ່ງໄທເພິ່ນຊິເອີ້ນມະເຂືອເທດເພິ່ນວ່າພີ່ນ້ອງເອີຍ. ສອງຢ່າງນີ້ກໍລວມກັນກໍເກືອບໝື່ນແລ້ວໄດ໋ນີ້ພີ່ນ້ອງເອີຍ. 3,000 ໃສ່ 3,000 ກໍ 6,000 ແຫຼະ 6,000 7,000 ແລ້ວໄດ໋ນີ້ ແຄ່ຜັກນີ້ເນາະ 6,000 7,000 ເກືອບ 200 ແລ້ວໄດ໋ນີ້ພີ່ນ້ອງເບິ່ງ. ຖ້າຕີເປັນເງິນບ້ານເຮົາແພງພີ່ນ້ອງເອີຍ ຖ້າຕີເປັນເງິນບ້ານເຮົາເນາະ. ແຕ່ຖ້າຕີເປັນເງິນບ້ານ ອັນ ຕີເປັນເງິນເກົາຫຼີເນາະ 6,000 7,000 ວອນ ກໍຖືວ່າໂອເຄຢູ່ພີ່ນ້ອງເອີຍ. ອີກຢ່າງໜຶ່ງກໍໄປຊື້ໃນຫ້າງເນາະ ຖ້າໄປຊື້ຢູ່ຕະຫຼາດ ຫຼືວ່າຕາມຕະຫຼາດຕະລີ ມັນກໍຊິຖືກແດ່ຈັກໜ້ອຍ ໜ້ອຍໜຶ່ງພີ່ນ້ອງເອີຍ. ຫຼຸດລື່ນກັນບໍ່ຫຼາຍ ຊື້ຢູ່ນອກ ເຜີໆຢູ່ນອກຊິແພງກວ່າອີກ ພວກຜັກສົດນີ້ເນາະ. ອັນນີ້ບາງເທື່ອກໍ 3,000 ປາຍ ເຂົາເຈົ້າກໍຫຼຸດລົງມາ 2,900 ແນວນີ້ພີ່ນ້ອງ ຂອງຫ້າງ. ຂາດບໍ່ໄດ້ເລີຍພີ່ນ້ອງເອີຍເນາະ ເນື້ອໝູພີ່ນ້ອງເອີຍ ຕ້ອງມີຕິດຕູ້ເຢັນໄວ້ຕະຫຼອດທຸກເດືອນເນາະພີ່ນ້ອງເນາະ ເນື້ອໝູພີ່ນ້ອງເອີຍ. ເນື້ອໝູກໍເລືອກເປັນເນື້ອຊີ້ນເສດພີ່ນ້ອງ ໄດ໋ພີ່ນ້ອງເອີຍ. ຈັກຊິວ່າແນວໃດເນາະ ສຳລັບພໍ່ນ້ອງເດືອນນີ້ ຊີ້ນເສດກັບພວກອັນຊີ້ນທີ່ແບບວ່າເປັນກ້ອນ ແລະມີໜັງຕິດມາພ້ອມນີ້ ພໍ່ນ້ອງເດືອນແຊບໂຕນີ້ພີ່ນ້ອງເອີຍ ມັກໂຕນີ້. ໜຶ່ງມາແຫຼະ ມັນຊິມີແຕ່ເນື້ອ ແລ້ວກະເຖິງມັນຊິເປັນຕອນຄະລ່ອນຄະແລ່ນກະຢ່າມັນເນາະ ຕອນນ້ອຍໆຫັ້ນນະ ຄະລ່ອນຄະແລ່ນ ໝາຍຄວາມວ່າຕອນນ້ອຍໆນະພີ່ນ້ອງເອີຍ ກະຢ່າມັນເນາະ ແຕ່ວ່າມັນຊິເປັນເນື້ອລ້ວນເນາະ ມັນແຊກເລັກນ້ອຍພີ່ນ້ອງເອີຍ. ຜັດກິນບໍ່ ເຮັດກ້ອຍ ເຮັດລາບກິນກະເຂົ້າທ່າໂອເຄພີ່ນ້ອງເອີຍ ນ້ຳມັນບໍ່ຫຼາຍ. ແຕ່ຖ້າເປັນກ້ອນແບບສາມຊັ້ນບໍ່ ຫຼືວ່າເນື້ອສະໂພກຫຍັງນີ້ ເຂົາຫັ່ນມາຕິດກັບໜັງເລີຍພີ່ນ້ອງເອີຍ ໜັງກະໜາຄ່າຂໍ້ມືແລ້ວ ໜັງກັບນ້ຳມັນນະພີ່ນ້ອງເອີຍ. ບັດນີ້ເຫຼືອເນື້ອປະມານ 5 ກຳ 6 ກຳໄປ ກາຍນັ້ນໜັງເບິດພີ່ນ້ອງເອີຍ. ພະນົງເດີລະບໍ່ມັກ ມັກແບບນີ້ເນາະ. ອັນຂໍ້ດີທີໜຶ່ງ ຂໍ້ດີທີສອງລະແມ່ນລາຄາຖືກລົງພີ່ນ້ອງເອີຍ. ແຕ່ຖ້າຊື້ເປັນກ້ອນແບບນັ້ນນະ ລາຄາຊິຢູ່ປະມານ 10,000 11,000 12,000 ເນາະ ຕໍ່ແພັກໜຶ່ງ. ເຂົາເຈົ້າຊັ່ງເປັນນ້ຳໜັກເນາະ ລາຄານີ້ບໍ່ຄືກັນເດີ. ແລ້ວກະລາຄາກະຖືກລົງພີ່ນ້ອງເອີຍເນາະ ເນື້ອໝູແບບນີ້ເນາະ. ພໍ່ນ້ອງເດືອນກະເລືອກຊື້ແບບນີ້ຫຼາຍ ເຮັດແນວໃດກິນກະແຊບເນາະ. ສຳລັບເນື້ອໝູ ໄກ່ພີ່ນ້ອງເອີຍ ບໍ່ໄດ້ຊື້ລອບນີ້ໄກ່ເນາະ ເພາະວ່າມັນຍັງຢູ່ເຄິ່ງໂຕເນາະ ເຮົາກະຊິໄດ້ກັບແລ້ວ. ແລ້ວກະມີໄຂ່ແດ່ຢູ່ຕູ້ເຢັນເນາະ ເຈ້ເພິ່ນເອົາມາໃຫ້ກິນພີ່ນ້ອງເອີຍ ໄຂ່ເນາະ ກິນຟຣີ ເບິດແລ້ວບອກເພິ່ນ. ແລ້ວກະຂະໜົມເກົາຫຼີພີ່ນ້ອງເອີຍ ໄປເຫັນເຂົາເຈົ້າມັດແພັກແນວນີ້ແຫຼະ ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ມັນລົດລາຄາເນາະ ຈາກຫໍ່ລະ 1000 1500 ມັນກະຊິເຫຼືອລວມກັນເບິດນີ້ 1000 2000 ປະມານນີ້ ປະມານ 2000 ປາຍ ຫຼືວ່າ 3000 ແນວນີ້ເນາະ ມັນກະຊິໄດ້ກຳໄລຫໍ່ໜຶ່ງ ເຫຼືອມັນລົດລາຄາແຫຼະພີ່ນ້ອງເອີຍ. ເລີຍຊື້ມາກິນ. ນີ້ພີ່ນ້ອງ ກະທະເກົາຫຼີເນາະ ອັນນີ້ໝູ່ຊື້ພີ່ນ້ອງເອີຍ ເອົາມາໃຫ້ເບິ່ງເດີພີ່ນ້ອງ. ແມ່ນ້ອງເດືອນຢາກໄດ້ຢູ່ ແມ່ນ້ອງເດືອນເນາະ ຊິເອົາຊື້ມາໄວ້ໃຊ້ຢູ່ບ້ານເຮົາຢູ່ ເພາະວ່າມັນໜາແຮງພີ່ນ້ອງເອີຍ. ມາຣີວິວຂອງຫ້າງເດີມື້ນີ້ເດີ. ອັນນີ້ບໍ່ແມ່ນຖືກໆເດີພີ່ນ້ອງເອີຍ 13,000 ວອນເນາະ ຫຼືວ່າປະມານເທົ່າໃດວະ 13,000 ກະປະມານ 200 ກວ່າບາດ 250 ໄປ 250 ບາດ ກະຖືວ່າບໍ່ແພງປານໃດເນາະ. ແພງກວ່າບ້ານເຮົາເລັກນ້ອຍ ແຕ່ວ່າມັນຊິໄດ້ວັດສະດຸແບບວ່າໜາຂຶ້ນຈາກບ້ານເຮົາແດ່. ບ້ານເຮົາບາງໆເນາະ ແບບເຄາະໜ້ອຍໜຶ່ງກະບຸ້ມຫັ້ນນະບ້ານເຮົາ. ອັນນີ້ ໂອ້ຍ ໃຊ້ອີກດົນເນາະ. ໃນງົບ 50,000 ວອນພີ່ນ້ອງເອີຍ ກະຊິໄດ້ຂອງກະບໍ່ໄດ້ຫຼາຍໃດພີ່ນ້ອງ 50,000 ວອນເກົາຫຼີເນາະ. ໄປຊື້ຂອງນີ້ ເຮົາບໍ່ໄດ້ບວກຕອນ ແບບວ່າຕອນຊື້ຈັບເທື່ອລະ 4,000 5,000 ເນາະ ມາລວມກັນບັດນີ້ ສີ່ຢ່າງ ຫ້າຢ່າງນີ້ກະເປັນໝື່ນແລ້ວໄດ໋ພີ່ນ້ອງເອີຍ ໝື່ນສອງໝື່ນ. ຄືມື້ເຊົ້ານີ້ເນາະ ໄປຊື້ກະຈັບອັນລະເລັກອັນລະໜ້ອຍມາກະລວມກັນກະໄດ້ຮອດ 50,000 ກວ່າພີ່ນ້ອງເອີຍ ຊິປະມານນີ້ເນາະ. ສຳລັບມື້ກັບພີ່ນ້ອງ ບໍລິສັດແຈ້ງມາລ່າສຸດເລີຍພີ່ນ້ອງເອີຍ ຫຼັງຈາກທີ່ໄປຊື້ຂອງນີ້ມາ ເປັນວັນທີ 7 ພີ່ນ້ອງ ເດືອນ 8 ເນາະ ໝາຍຄວາມວ່າພໍ່ນ້ອງເດືອນເນາະ ຊິໄດ້ຢູ່ນີ້ອີກປະມານອາທິດໜຶ່ງພີ່ນ້ອງເອີຍ ອີກໜຶ່ງອາທິດເທົ່ານັ້ນເນາະ ຊິໄດ້ຢູ່ນີ້. ງານກະຊິເມືອບ້ານພີ່ນ້ອງເອີຍ ເມືອຫາລູກຫາເຕົ້າເນາະ ເມືອກ່ອນກຳນົດຢູ່ສາມມື້ພີ່ນ້ອງເອີຍ. ປົກກະຕິກຳນົດພໍ່ນ້ອງເດືອນມາວັນທີ 10 ເນາະ ມາຮອດເກົາຫຼີນີ້ກະວັນທີ 11 ເຮົາກະຊິໄດ້ກັບກ່ອນຢູ່ສາມມື້ພີ່ນ້ອງເອີຍ. ຖ້າລຸ້ນກັນເຖົ້າແກ່ຊິໃຫ້ເງິນເດືອນເທົ່າໃດເດືອນນີ້ອີກພີ່ນ້ອງ. ເດືອນສຸດທ້າຍນີ້ຖືວ່າໄດ້ນອນຫຼາຍຢູ່ ເພາະວ່າແຕງມັນເລີ່ມເບົາບາງລົງເດ້ ມັນກະງານກະບໍ່ຄ່ອຍໜັກ ມີແຕ່ຕື່ນເຊົ້າ ເຮັດຍາມມື້ເຊົ້າ ມັນແດດມັນຮ້ອນ. ນີ້ເນາະພີ່ນ້ອງ ກະຊິປະມານນີ້ ການໃຊ້ຊີວິດຢູ່ເກົາຫຼີນັ້ນ ຖ້າຄິດເປັນເງິນບ້ານເຮົານັ້ນແພງເບິດພີ່ນ້ອງເອີຍ ເຄື່ອງຂອງອີ່ຫຍັງກະໄດ້ ໄຄແນ່ແຕ່ບໍ່ຄິດ 4,000 5,000 ຊື້ກິນ ຢາກກະໄດ້ພີ່ນ້ອງເອີຍເນາະ. ແຕ່ວ່າພໍ່ນ້ອງເດືອນນັ້ນ ໂດນໆໄປເທື່ອໜຶ່ງດອກພີ່ນ້ອງເອີຍ ຊື້ຂະໜົມມາກິນ. ກັບໝູ່ເນາະ ນຳກັນ. ໃຜຢາກຫຍັງກໍຈັບໃສ່ຕະກ້າແລ້ວມາ ແລ້ວກໍຫານກັນພີ່ນ້ອງເອີຍ. 50,000 ນີ້ສອງຄົນເນາະ. ອ່ະ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ລາກ່ອນເດີພີ່ນ້ອງເນາະ. ສຳລັບຮອດມື້ກັບ ແລ້ວພໍ່ນ້ອງເດືອນຊິແຈ້ງ ຫຼືວ່າຖ່າຍຄລິບອັບເດດ ຖ່າຍຄລິບໃຫ້ເບິ່ງບັນຍາກາດວ່າຊັ້ນຊະເນາະ ພີ່ນ້ອງເນາະ. ຕິດຕາມຮັບຊົມໄປນຳກັນພີ່ນ້ອງເອີຍ. ແລ້ວກໍຝາກເປັນກຳລັງໃຈພໍ່ນ້ອງເດືອນແດ່ເດີພີ່ນ້ອງ. ເຮັດຄລິບລົງເກືອບທຸກມື້ພຸ້ນແຫຼະບາດນີ້ພີ່ນ້ອງເອີຍເນາະ. ອ່ະ ແລ້ວກໍພໍ້ກັນຄລິບໜ້າອີກພີ່ນ້ອງເອີຍ. ກາບສະບາຍດີພີ່ນ້ອງ.